ທີ່ມີຄົນຂ້າຄຮູມືກະສຽນ ທີ່ບອກວ່າຄົນທີ່ກໍ່ເຫດເນີ້ຍເປັນສາວໃຊ້ຊາວລາວ ແລ້ວໜີໄປ ລ່າສຸດມີຂໍ້ມູນອອກມາແລ້ວວ່າຈັບໄດ້ແລ້ວຄ່ະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງເວລາປະມານ 5 ໂມງແລງກວ່າໆແລ້ວເນາະພີ່ນ້ອງເນາະ ແລະຕອນນີ້ຢູ່ທີ່ບ້ານຂອງສາວຕຸກນະ ອາກາດກະຂ້ອນຂ້າງງຽບເດ້ພີ່ນ້ອງ ມື້ນີ້ບໍ່ມີລົມເນາະພີ່ນ້ອງເນາະ ແຕ່ວ່າແດດນະແຮງ ແຕ່ວ່າລົມບໍ່ມີເລີຍມື້ນີ້ເນາະພີ່ນ້ອງເນາະ ກໍຄືກໍຄອຍເບິ່ງກັນໄປຫັ້ນແຫຼະພີ່ນ້ອງ ວ່າອາກາດນີ້ກໍຈະເປັນຈັ່ງໃດຕໍ່ໄປເນາະພີ່ນ້ອງເນາະ ເພາະວ່າສະໄໝນີ້ນະ ອາກາດກໍບໍ່ຄ່ອຍແນ່ບໍ່ຄ່ອຍນອນປານໃດເນາະພີ່ນ້ອງ ບາງມື້ກໍໜາວ ບາງມື້ກໍລົມ ບາງມື້ກໍຮ້ອນ ບາງມື້ກໍເຜີໆກໍຝົນຕົກນະພີ່ນ້ອງ ຄືຕອນນີ້ຢູ່ທີ່ປະເທດໄທນະ ທາງ FC ຂອງສາວຕຸກນະກໍເມັ້ນມາວ່າຝົນຕົກເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ອາກາດຊ່ວງນີ້ບໍ່ແນ່ນອນອີ່ຫຼີເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ເຮົາກໍມາຕິດຕາມຂ່າວຄາວທີ່ກຳລັງເປັນກະແສຢູ່ໃນຕອນນີ້ເນາະພີ່ນ້ອງເນາະ ຂ່າວນັ້ນກໍຄືຂ່າວແຮງງານລາວຄາດຕະກຳນາຍຈ້າງໄທເນາະພີ່ນ້ອງເນາະ ຄືແບບວ່າເລື່ອງນີ້ນະພີ່ນ້ອງ ເວົ້າຍາມໃດ ຄິດຍາມໃດ ມັນກໍເປັນເລື່ອງທີ່ຂ້ອນຂ້າງໂຫດຮ້າຍທາລຸນເນາະພີ່ນ້ອງເນາະ ລະຫວ່າງໄທກັບລາວພີ່ນ້ອງ ທີ່ຜ່ານມາເຮົາໄດ້ຍິນແຕ່ຄຳດີໆ ໄດ້ຍິນແຕ່ສິ່ງດີໆທີ່ສົ່ງໃຫ້ກັນ ທີ່ສື່ສານຫາກັນເນາະພີ່ນ້ອງເນາະ ທັງລັດຖະບານເອີຍ ທັງປະຊາຊົນເອີຍ ຄືແບບວ່າມີແຕ່ສິ່ງດີໆເຂົ້າມາ ແບບວ່າມີແຕ່ສິ່ງດີໆຕໍ່ກັນມາໂດຍຕະຫຼອດເນາະພີ່ນ້ອງເນາະ ແລ້ວມາມື້ໜຶ່ງພີ່ນ້ອງ ທາງຜູ້ຍິງຄົນນີ້ກໍມາກໍ່ສິ່ງທີ່ເລວຮ້າຍທີ່ສຸດເນາະພີ່ນ້ອງເນາະ ນັ້ນກໍຄືຄາດຕະກຳນາຍຈ້າງຕົວເອງເນາະພີ່ນ້ອງ ຄືແບບວ່າສາວຕຸກໃນຖານະເປັນຄົນລາວຄົນໜຶ່ງເນາະພີ່ນ້ອງ ພໍໄດ້ຍິນເລື່ອງແບບນີ້ ພໍໄດ້ເຫັນເລື່ອງແບບນີ້ນະ ສາວຕຸກກະຄິດເດ້ພີ່ນ້ອງ ຄິດຢ້ານ ແບບວ່າຢ້ານທາງຄົນໄທນະ ຈະແບບວ່າບໍ່ໄວ້ເນື້ອເຊື່ອໃຈທາງຄົນລາວແລ້ວເນາະພີ່ນ້ອງ ແຕ່ວ່າສາວຕຸກນະ ແບບວ່າຍອມຮັບເລີຍເດ້ພີ່ນ້ອງ ວ່າທາງພີ່ນ້ອງໄທ ຫຼືທາງຄົນໄທນະ ເພິ່ນເປັນຄົນທີ່ມີຈິດໃຈທີ່ດີພີ່ນ້ອງ ເພິ່ນສາມາດແຍກແຍະໄດ້ເນາະພີ່ນ້ອງ ວ່າຄົນນີ້ຊົ່ວ ຄົນນີ້ບໍ່ຊົ່ວເນາະພີ່ນ້ອງເນາະ ຄືທາງ FC ກໍໄດ້ເມັ້ນມາບອກກັບສາວຕຸກເນາະພີ່ນ້ອງ ວ່າຢາກໃຫ້ສາວຕຸກ ຫຼືຄົນລາວທຸກຄົນນະສະບາຍໃຈໄດ້ ເພາະວ່າທາງຄົນໄທນະສາມາດແຍກແຍະໄດ້ ຄືທາງຄົນໄທນະ ເພິ່ນຈະບໍ່ເໝົາລວມຢ່າງແນ່ນອນເນາະພີ່ນ້ອງເນາະ ພີ່ນ້ອງ ອັນນີ້ສາວຕຸກເອງກະແບບວ່າຕ້ອງຂໍຂອບຄຸນທາງຄົນໄທອີ່ຫຼີເນາະພີ່ນ້ອງເນາະ ຄືແບບວ່າທາງຜູ້ເສຍຊີວິດທ່ານນີ້ກະເພິ່ນກະເປັນຄູເນາະພີ່ນ້ອງ ຄູທີ່ກະສຽນແລ້ວພີ່ນ້ອງ ອາຍຸເພິ່ນກະ 79 ປີແລ້ວເນາະພີ່ນ້ອງເນາະ ຍ້ອນຄວາມວ່າໄວ້ເນື້ອເຊື່ອໃຈລູກຈ້າງເນາະພີ່ນ້ອງເນາະ ຈົນເຖິງຂະໜາດວ່າໃຫ້ມາຢູ່ບ້ານຫຼັງດຽວກັນ ກິນເຂົ້ານຳກັນ ກິນຢູ່ນຳກັນເນາະພີ່ນ້ອງ ຄືແບບວ່າເພິ່ນໄວ້ເນື້ອເຊື່ອໃຈທຸກຢ່າງນະພີ່ນ້ອງ ແລ້ວມາມື້ໜຶ່ງ ທາງລູກຈ້າງຄົນນີ້ນະ ຂໍຢືມເງິນເນາະພີ່ນ້ອງເນາະ ຂໍຢືມເງິນແລ້ວທາງນາຍຈ້າງບໍ່ໃຫ້ ແລ້ວເກີດແບບວ່າຢາກຮ້າຍ ຢາກຮ້າຍທີ່ນາຍຈ້າງບໍ່ເອົາເງິນໃຫ້ນະພີ່ນ້ອງ ຈົນລົງມືຄາດຕະກຳນະ ທຳສິ່ງທີ່ເລວຮ້າຍທີ່ສຸດເນາະພີ່ນ້ອງເນາະ ເກີນກວ່າທີ່ຄົນລາວຈະຮັບໄດ້ພີ່ນ້ອງ ແລ້ວພໍເຈົ້າຂອງຄາດຕະກຳແລ້ວລຽບຮ້ອຍແລ້ວ ແລ້ວກະຫຼົບໜີເນາະພີ່ນ້ອງເນາະ ຫຼົບໜີໂດຍການໜີຂ້າມມາຝັ່ງລາວພີ່ນ້ອງ ໜີຂ້າມມາຝັ່ງລາວແລ້ວ ແລ້ວກະໃຫ້ທາງຍາດພີ່ນ້ອງນະມາຮັບຕົວ ມາຮັບຕົວໄປ ເພື່ອໄປຢູ່ບ້ານຂອງເຈົ້າຂອງເນາະພີ່ນ້ອງ ແລ້ວທາງການໄທ ທາງຕຳຫຼວດໄທເພິ່ນບໍ່ປ່ອຍໃຫ້ໃຜລອຍນວນງ່າຍໆຢ່າງແນ່ນອນເນາະພີ່ນ້ອງເນາະ ເພິ່ນຕາມຕິດເລີຍພີ່ນ້ອງ ຈົນແບບວ່າທາງຕຳຫຼວດໄທ ແລ້ວກະທາງນັກຂ່າວໄທນະ ຂ້າມໄປຝັ່ງລາວເພື່ອໄປຫາຂໍ້ມູນ ແລະຕາມຈັບໂຕຄົນນີ້ໃຫ້ມັນໄດ້ໂດຍເລັວທີ່ສຸດເນາະພີ່ນ້ອງ ແລ້ວທາງຕຳຫຼວດໄທກໍຄືມາປະສານງານກັບຕຳຫຼວດລາວເນາະພີ່ນ້ອງເນາະ ສາວຕຸກເອງກໍຕ້ອງຂໍຊົມເຊີຍຕຳຫຼວດລາວເດີພີ່ນ້ອງ ທີ່ໃຫ້ການຮ່ວມມືຢ່າງດີເລີຍເນາະພີ່ນ້ອງເນາະ ແລ້ວທັງຕຳຫຼວດໄທ ແລະຕຳຫຼວດລາວກໍພາກັນຊອກຫາ ພາກັນຄົ້ນຫາຈົນເຈີຄົນຮ້າຍຄົນນີ້ເນາະພີ່ນ້ອງເນາະ ແລະຕອນນີ້ກໍຄືທາງຕຳຫຼວດໄທກໍຈັບກຸມຄົນຮ້າຍຄົນນີ້ໄດ້ລຽບຮ້ອຍແລ້ວພີ່ນ້ອງ ເຊິ່ງຄົນຮ້າຍຄົນນີ້ກໍໜີໄປຢູ່ທີ່ບ້ານຂອງພໍ່ຂອງເຈົ້າຂອງເນາະພີ່ນ້ອງ ຢູ່ບ້ານໜອງບົວ ເມືອງຈຳປາສັກ ແລະແຂວງຈຳປາສັກເນາະພີ່ນ້ອງເນາະ ແລ້ວທາງຄົນຮ້າຍຄົນນີ້ກໍຄືແບບວ່າພໍກັບໄປຢູ່ບ້ານຂອງເຈົ້າຂອງແລ້ວກະຢູ່ແບບສະບາຍໃຈນະພີ່ນ້ອງ ເຮັດຄືບໍ່ມີຫຍັງເກີດຂຶ້ນນັ້ນແຫຼະພີ່ນ້ອງ ແລ້ວພໍທາງຕຳຫຼວດໄທ ແລະຕຳຫຼວດລາວໄດ້ຈັບກຸມແລ້ວລຽບຮ້ອຍ ກະທາງຄົນຮ້າຍຄົນນີ້ກໍຄືສາລະພາບເນາະພີ່ນ້ອງ ວ່າໄດ້ລົງມືຄາດຕະກຳນາຍຈ້າງໄທເນາະພີ່ນ້ອງເນາະ ໂດຍໃຊ້ສາເຫດວ່າ ຫຼືຂໍ້ອ້າງວ່າເທບສັ່ງໃຫ້ທຳເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ເປັນຄລິບທາງນັກຂ່າວໄທເປັນຄົນເອົາລົງເນາະພີ່ນ້ອງເນາະ ວ່າຈັບຕົວຄົນຮ້າຍໄດ້ແລ້ວເນາະພີ່ນ້ອງເນາະ. ທີ່ມີຄົນฆ่າครูมือเกษียณ ที่บอกว่าคนที่ก่อเหตุเนี่ยเป็นสาวใช้ชาวลาว แล้วหนีไป ล่าสุดมีข้อมูลออกมาแล้วว่าจับได้แล้วค่ะ ค่ะ ซึ่งเป็นการปิดคดีสะเทือนขวัญนะคะ หนีไม่รอด หลังจากที่เมื่อวานนี้ตอนช่วงประมาณบ่ายโมง เจ้าหน้าที่ สปป.ลาว ประสานบอกว่าสามารถจับกุมคนนี้ล่ะค่ะ นางสาวบัว คือเธอสัญชาติลาว เป็นคน สปป.ลาวนะคะ จับได้ที่บ้านหนองบัว เมืองจำปาสัก แขวงจำปาสัก คือเป็นบ้านของผู้ที่ก่อเหตุนั่นเอง โดยเบื้องต้นรับสารภาพว่าลงมือจริง สาเหตุที่ทำตอนแรกนี่ เอ๊ะ มีการขอยืมเงินแล้วไม่ใช้หรือเปล่า ตอนแรกที่มีการวิเคราะห์กัน เรื่องเงินใช่ไหม ตอนแรก ใช่ ปรากฏว่ามันไม่ใช่แค่เรื่องเงินค่ะ เธอบอกว่ามีเทพมาสั่งให้ทำ อ้างสิ่งลี้ลับต่างๆ ด้วย ก็ถือว่าเป็นการทำงานที่รวดเร็วของทางเจ้าหน้าที่ไทย แล้วก็ทาง สปป.ลาวนะคะ ประสานกันไม่ถึง 48 ชั่วโมง ตำรวจลาวเอาจริง เพราะว่ามีความสัมพันธ์ที่แน่นแฟ้นแหละนะ ทั้งไทยและลาว รวมถึงเรื่องของความผิดปกติของผู้ที่ก่อเหตุ ก็คือเรื่องของสุขภาพจิตด้วยค่ะ ซึ่งไม่รู้หรอกว่าเรื่องของสุขภาพจิตเนี่ยมาจากเรื่องของความเชื่อทางไสยศาสตร์ หรือมันมีเรื่องของยาเสพติดเข้ามาเกี่ยวข้อง เดี๋ยวรอให้ตำรวจสอบกันอีกครั้งหนึ่ง เพราะว่าทางลาวเดี๋ยวคงต้องส่งตัวเข้ามายังฝั่งไทยเรา เพื่อให้ทางนครบาลเป็นการสอบสวนข้อเท็จจริงทั้งหมดนะคะ ນີ້ພີ່ນ້ອງ ອັນນີ້ກໍຄືເປັນຊ່ອງທາງນັກຂ່າວລາວເນາະພີ່ນ້ອງເນາະ ເປັນຄົນໂພສລົງເນາະພີ່ນ້ອງ ໂພສລົງເມື່ອ 17 ຊົ່ວໂມງທີ່ແລ້ວເນາະພີ່ນ້ອງເນາະ. ຊົມເຊີຍເຈົ້າໜ້າທີ່ຕຳຫຼວດ ສາມາດຈັບກຸມນາງບົວໄດ້ແລ້ວ ເວລາບ່າຍໂມງ 00 ຂອງວັນທີ 23 ມັງກອນ 2026 ທີ່ບ້ານໜອງບົວ ເມືອງຈຳປາສັກ ແຂວງຈຳປາສັກ ທີ່ບ້ານຂອງພໍ່ລາວເອງ. ລາວຍອມຮັບສາລະພາບໄດ້ລົງມືເຮັດແທ້ ສາເຫດທີ່ມີແຮງຈູງໃຈ ມີແຮງຈູງໃຈລົງມືໃຫ້ເຮັດ ຍ້ອນມີເທບບອກໃຫ້ເຮັດ ພີ່ນ້ອງ. ມີເທບສັ່ງໃຫ້ເຮັດວ່າຊັ້ນພີ່ນ້ອງ. ມັນເປັນຂໍ້ອ້າງຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຈັ່ງໃດສາວຕຸກເອງກະໃນຖານະຄົນລາວຄົນໜຶ່ງເນາະພີ່ນ້ອງ ທີ່ຮູ້ຂ່າວວ່າທາງປະເທດໄທ ທາງຕຳຫຼວດໄທ ແລະຕຳຫຼວດລາວນະ ຈັບກຸມຄົນຮ້າຍໄດ້ແລ້ວ. ໃນຖານະຄົນລາວພີ່ນ້ອງ ສາວຕຸກເອງກະຂໍສະແດງຄວາມດີໃຈນຳຕຳຫຼວດໄທ ແລະດີໃຈນຳປະເທດໄທເນາະພີ່ນ້ອງ ທີ່ຕຳຫຼວດໄທນະສາມາດປິດຄະດີນີ້ໄດ້ໂດຍໄວເນາະພີ່ນ້ອງ. ຄືໃນຖານະຄົນລາວພີ່ນ້ອງ ໃນຄວາມຮູ້ສຶກຂອງສາວຕຸກເນາະ ຖ້າຫາກວ່າຜູ້ຍິງຄົນນີ້ຍັງບໍ່ຖືກຈັບກຸມນະ ຄືແບບວ່າ ຄິດຢ້ານຢູ່ເດ້ພີ່ນ້ອງ ຄິດຢ້ານວ່າຖ້າຫາກວ່າຍັງປ່ອຍໃຫ້ຜູ້ຍິງຄົນນີ້ລອຍນວນນະ ບໍ່ຮູ້ວ່າຈະເກີດອີ່ຫຍັງຂຶ້ນເນາະພີ່ນ້ອງເນາະ. ເພາະວ່າຄືຈັ່ງອັນເຂົາໄດ້ໃຊ້ຂໍ້ອ້າງຂຶ້ນມານະພີ່ນ້ອງ ວ່າທີ່ເຂົາໄດ້ກະທຳລົງໄປນະ ຄືເທບສັ່ງໃຫ້ທຳເນາະພີ່ນ້ອງເນາະ. ຖ້າຫາກວ່າຍັງປ່ອຍໃຫ້ລອຍນວນນະ ກະບໍ່ຮູ້ວ່າມື້ດີຄືນດີນະ ຄົນລອບຂ້າງ ຫຼືຄົນທີ່ຢູ່ໃນຄອບຄົວນະ ກະບໍ່ຮູ້ວ່າຈະຖືກເທບສັ່ງໃຫ້ມາເຮັດຍາມໃດເນາະພີ່ນ້ອງເນາະ. ເພາະວ່າຜູ້ຍິງຄົນນີ້ນະ ຂ້ອນຂ້າງອັນຕະລາຍພີ່ນ້ອງ ແບບວ່າພໍໄດ້ຍິນຂ່າວວ່າທາງຕຳຫຼວດນະໄດ້ຈັບກຸມໄດ້ລຽບຮ້ອຍແລ້ວ ສາວຕຸກກະດີໃຈ ແລ້ວກະສະບາຍໃຈເນາະພີ່ນ້ອງເນາະ. ແລ້ວຕໍ່ຈາກນີ້ກະບໍ່ວ່າເຈົ້າຈະອ້າງສາເຫດຫຍັງຂຶ້ນມາກະແລ້ວແຕ່ ຈະເປັນເທບສັ່ງໃຫ້ທຳ ຫຼືວ່າຈັ່ງໃດກະແລ້ວແຕ່ນະ ຖ້າຫາກວ່າເຈົ້າໄດ້ກະທຳຜິດສິ່ງໃດແລ້ວ ເຈົ້າກໍຄວນຈະໄປຮັບກຳເນາະພີ່ນ້ອງ ໄປຮັບຜິດຊອບໃນສິ່ງທີ່ເຈົ້າເຮັດ ໄປຮັບຜິດຊອບໃນສິ່ງທີ່ເຈົ້າກະທຳລົງໄປເນາະພີ່ນ້ອງເນາະ. ຖ້າຫາກວ່າເຈົ້າປ່ວຍກໍຄືທາງຕຳຫຼວດກະໜ້າຈະສົ່ງເຈົ້ານະໄປຮັກສາຕົວເນາະພີ່ນ້ອງ. ພໍຮັກສາຕົວເສັດລຽບຮ້ອຍແລ້ວ ເຈົ້າກໍຕ້ອງມາຮັບກຳໃນສິ່ງທີ່ເຈົ້າທຳເນາະພີ່ນ້ອງເນາະ. ກໍຄືແບບວ່າ ສາວຕຸກເອງກະຂໍສະແດງຄວາມເສຍໃຈນຳຍັງຄອບຄົວ ແລ້ວກະສະແດງຄວາມດີໃຈນຳຕຳຫຼວດໄທ ແລະປະເທດໄທທີ່ປິດຄະດີນີ້ໄດ້ໂດຍໄວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.